ຊີບການຕ່ຳຜ້າພື້ນເມືອງຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮັບການພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວທາງວັດທະນະທຳ. ກ່ອນໜ້ານີ້ 11 ປີ ຄືປີ 2014 ອາຊີບການຕ່ຳຜ້າແພແບບພື້ນເມືອງຢູ່ສາມເມືອງເຊັ່ນ ເມືອງດົງຢາງ, ເຕີຢາງ ແລະ ນານຢາງ ແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮັບການຮັບຮອງເຂົ້າເປັນມໍລະດົກວັດທະນະທຳແຫ່ງຊາດຫວຽດນາມ, ເຊິ່ງນີ້ເປັນບັນດາທ້ອງຖິ່ນທີ່ມີຊື່ສຽງກ່ຽວກັບອາຊີບການຕ່ຳຜ້າພື້ນເມືອງ ທີ່ໄດ້ຈັດໃຫ້ເປັນໝູ່ບ້ານທ່ອງທ່ຽວ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຜະລິດຕະພັນການທ່ອງທ່ຽວດັ່ງກ່າວນີ້ ບໍ່ພຽງແຕ່ໄດ້ເອົາຄຸນຄ່າເອກະລັກພິເສດຂອງທ້ອງຖິ່ນສູ່ສັງຄົມເທົ່ານັ້ນ, ແຕ່ມັນຍັງເປັນຄວາມພາກພູມໃຈຂອງປະຊາຊົນໃນທ້ອງຖິ່ນ ແລະ ຍັງຊ່ວຍໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນກວ່າເກົ່າຕື່ມອີກ. ພາຍໃຕ້ການຊຸກຍູ້ຊ່ວຍເຫຼືອຈາກອົງການແຮງງານສາກົນ ILO, ກຸ່ມສະຫະກອນຕ່ຳຜ້າພື້ນເມືອງໝູ່ບ້ານດະຮອງ ໄດ້ຮັບການຈັດຕັ້ງຂຶ້ນ, ເຊິ່ງບໍ່ພຽງແຕ່ເປັນການປະກອບສ່ວນເຂົ້າໃນການອະນຸລັກຄຸນຄ່າວັດທະນະທຳຂອງຊົນເຜົ່າເທົ່ານັ້ນ, ແຕ່ຍັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນ, ເພີ່ມລາຍຮັບໃຫ້ແກ່ບັນດາຄອບຄົວ. ເຖິງປັດຈຸບັນ, ຂະໜາດຂອງກຸ່ມສະຫະກອນກໍໄດ້ຂະຫຍາຍຕົວຂຶ້ນທົບເຄິ່ງ ຖ້າທຽບໃສ່ໄລຍະເລີ່ມຕົ້ນ. ບັນດາຜະລິດຕະພັນທີ່ຜະລິດຂຶ້ນມາໄດ້ ບໍ່ພຽງແຕ່ຖືກຊົມໃຊ້ຢູ່ພາຍໃນຄອບຄົວເທົ່ານັ້ນ, ມັນຍັງເປັນສິນຄ້າຂາຍໃຫ້ແກ່ນັກທ່ອງທ່ຽວຕື່ມອີກ. ປະຊາຊົນຫຼາຍຄົນກ່າວວ່າ ກ່ອນໜ້ານີ້ເຄີຍຕ່ຳຜ້າເພື່ອນຳໃຊ້ຢູ່ພາຍໃນຄອບຄົວ, ບໍ່ເຄີຍຮູ້ກ່ຽວກັບການທ່ອງທ່ຽວ, ແຕ່ປັດຈຸບັນອາຊີບດັ່ງກ່າວນີ້ໄດ້ຮັບການເອົາໃຈໃສ່ ແລະ ກໍເຮັດໃຫ້ມີຄົນຮູ້ຈັກຫຼາຍຂຶ້ນ. ພວກຂ້າພະເຈົ້າຫວັງວ່າໃນອະນາຄົດຈະໄດ້ຮັບການລົງທຶນໃຫ້ຫຼາຍຂຶ້ນກວ່າເກົ່າ ເພື່ອຊ່ວຍໃຫ້ຊີວິດການເປັນຢູ່ຂອງປະຊາຊົນທຸກຄົນດີຂຶ້ນເຊັ່ນດຽວກັນ.